ວັນທີ 4 ກຸມພາ 2026 ກົມໂຄສະນາອົບຮົມ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ມອບເງິນຊ່ວຍເຫຼືອຄອບຄົວນາຍຕຳຫຼວດກອງກິລາກາຍະກຳ ທີ່ໄດ້ຮັບຜົນກະທົບຈາກອັກຄີໄພຢູ່ແຂວງຈຳປາສັກ, ກ່າວມອບໂດຍພັນໂທ ພອນທິບ ພັນທະວົງ ຮອງຫົວໜ້າກົມໂຄສະນາອົບຮົມ ແລະ ຮັບຮອງໂດຍຮ້ອຍເອກ ນາງ ວິລະພອນ ສີທະວົງ ຕາງໜ້າໃຫ້ຄອບຄົວ, ມີນາຍ ແລະ ພົນຕຳຫຼວດເຂົ້າຮ່ວມ. ພັນໂທ ພອນທິບ ພັນທະວົງ ກ່າວວ່າ ສຳລັບເງິນທີ່ນຳມາມອບຊຸກຍູ້ໃນຄັ້ງນີ້ ແມ່ນເງິນທີ່ໄດ້ຈາກການລະດົມທຶນຊ່ວຍເຫຼືອເຊິ່ງກັນແລະກັນ ຂອງອ້າຍນ້ອງນາຍ ແລະ ພົນຕຳຫຼວດພາຍໃນກົມໂຄສະນາອົບຮົມ ແລະ ກອງກິລາກາຍະກຳ ລວມມູນຄ່າ 7 ລ້ານກວ່າກີບ. ທັງນີ້ກໍເພື່ອເປັນການຊ່ວຍແກ້ໄຂບັນເທົາທຸກ ແລະ ໃຫ້ກຳລັງໃຈຕໍ່ຄອບຄົວຂອງຜູ້ໄດ້ຮັບຜົນກະທົບຈາກບັນຫາອັກຄີໄພ. ໂອກາດນີ້, ຮ້ອຍເອກ ນາງ ວິລະພອນ ສີທະວົງ ຍັງໄດ້ຕາງໜ້າໃຫ້ຄອບຄົວສະແດງຄວາມຂອບໃຈມາຍັງການຈັດຕັ້ງນາຍ ແລະ ພົນຕຳຫຼວດ ທີ່ໄດ້ເອົາໃຈໃສ່ຕິດຕາມ ແລະ ໃຫ້ການຊ່ວຍເຫຼືອທາງດ້ານວັດຖຸ, ຈິດໃຈ ແລະ ຊຸກຍູ້ໃຫ້ກຳລັງໃຈເປັນຢ່າງດີ.